ດີ ສະບາຍດີພີ່ນ້ອງປ້ອງປາຍໝູ່ຄູ່ໝົດສູ່ຜູ້ສູ່ຄົນເນາະ. ມື້ນີ້ພາມາກິນຊອຍຈຸເນື້ອຂາລາຍ ຖືວ່າເປັນຄລິບແລກທີ່ຊອຍຈຸເນາະ. ບໍ່ເວົ້າຫຼາຍຢ່າຫ່າງ ລົງມືເລີຍ ກຽມກວ່າຊິແລ້ວ ເຮັດຜູ້ດຽວເຮັດເອງກິນເອງເລີຍ. ລົງແຈ່ວບັດ ຂົມຄັກແຕ່ວ່າແຈ່ວ. ຂໍໂທດຂໍອະໄພຜູ້ທີ່ເພິ່ນບໍ່ກິນດິບເດີ 30 ກີບ. ຈັກຊິເບິດບໍ່ເບິດດອກ ກິນຜູ້ດຽວ ຫຼາຍເຕີບເລີຍ. ແຈ່ວຂົມຄັກຂະໜາດເດ້ ເປຍແບບເປຍສົດໆເລີຍ ບໍ່ໄດ້ປົນນ້ຳເລີຍ. ເຂົ້າໜຽວໜຶ້ງເອົາມາແຕ່ຄ້າຍ. ໄດ້ 30 ກີບ ແຈ່ວຄັກອີ່ຫຼີ. ລອງເອົາ 30 ກີບພັນເນື້ອເບິ່ງ. ຂໍອະນຸຍາດໃສ່ມືເດີ ໃສ່ບ່ວງບໍ່ຖະໜັດປານໃດ. ແກ່ໂພດ ເປືອກເນາະ. ລືອແກ່ໂພດ. ລອງສົດເບິ່ງ. ໂທ້ ເປັນແພ້ເລີຍເວີຍ. ພາສາໄທເຂົາເອີ້ນຜ້າຂີ້ລິ້ວ, ພາສາລາວ ພາສາອີສານເອີ້ນ 30 ກີບ. ແຈ່ວຂົມແທ້ຂົມວ່າ. ເອົາກໍຕິດເບຍວະ ເອົາມາຈາກຂາຍ. ເຜັດ. ເຫຼືອນີ້ກໍຢາກແກ່ແດ່ ອ່ອນໜ້ອຍດຽວ. ດມືວ່າ. ນ້ຳບໍ່ຂາດ ໜຽວ. ແຈ່ວກໍຂຸ້ນຂະໜາດ ໜຽວຕົວະ ຕົວະ ຕົວະ. ຂົມ ບໍ່ເໝິດຊ້ຳພີ່ນ້ອງເອີຍ. ຄັກໆໆ ມື້ນີ້ແຊບແລ້ວ ແຕ່ວ່າກິນຫຼາຍມັນແໜ້ນ ກິນເຂົ້າໃສ່ຫຼາຍແດ່ ບໍ່ເໝິດ. ສຳລັບຄລິບນີ້ກໍຂໍຈົບພຽງເທົ່ານີ້ເນາະ. ຄັນມັກກໍໄລ ຖືກໃຈກໍແຊເນາະ ເພື່ອເປັນກຳລັງໃຈໃຫ້ບ່າວເຈເຮັດຄລິບຕໍ່ໄປເນາະ.